ກົດ Subscribe TVB ລາວ ແລະ ຢ່າລືມກົດກະດິ່ງເພື່ອແຈ້ງເຕືອນນຳແດ່ເດີ້. ຍາແມ່ນີ້ກໍເປັນຍອດມານດາແທ້ໆເນາະ. ລູກຊາຍນາງກໍບອກວ່າຢາກກິນຂອງຫວ່າງ, ເປົາທຽນສຽງ ແລ້ວກໍຟ້າວຊື້ມາໃຫ້ເລີຍ. ຊື້ຂອງຫວ່າງເປັນພຽງທາງຜ່ານເທົ່ານັ້ນ. ຄວາມຈິງຂ້ອຍຈະຊອກຊື້ຂອງຂວັນໃດ. ນີ້ຂໍບອກຕາມຊື່ເດີ້. ລູກພານມີເລື່ອງກັບເສົາຢຸນຈີນ. ເພື່ອໃຫ້ເລື່ອງຍຸຕິ, ຂ້ອຍຕ້ອງຊື້ຂອງຂວັນທີ່ລ້ຳຄ່າໄປສົ່ງໃຫ້ກັບຈົງຜິງຢວນ ເປັນການຂໍໂທດແທນລູກຊາຍຂ້ອຍໃດ. ເລື່ອງລາວຈະໄດ້ຈົບລົງລະ. ຍາແມ່ມີຫົນທາງຫາກິນໄດ້ອີກດົນ. ເຈົ້າບອກວ່າມີວຽກສຳຄັນຕ້ອງເຮັດ. ເຈົ້າວ່າມາຢູ່ນຳຂ້ອຍຫວາ? ຈະມີຫຍັງສຳຄັນກວ່າມາເປັນໝູ່ເຈົ້າລະ? ບໍ່ຢ້ານວ່າເຈົ້າຊາຍຈະຮູ້ຫວາ? ຍາແມ່ກັບສ່ຽວເຊົາຫຼົງຂອງເຈົ້ານີ້ນາ. ສຽງເຊົາຫຼົງກໍສ່ວນສຽງເຊົາຫຼົງ, ຂ້ອຍກໍສ່ວນຂ້ອຍ. ເປັນຫຍັງຕ້ອງເອົາມາປະປົນກັນລະ? ປານນັ້ນວ່າຢາກກິນຂອງຫວ່າງເປົາທຽນສຽງຫັ້ນເດ. ໄປຕິ. ປິ່ນຢົກອັນນີ້ເບິ່ງງາມດີເນາະ. ແຕ່ອັນນີ້ກໍປານີດລະອຽດອ່ອນໃດ. ປອກແຂນວົງນີ້ ເບິ່ງແລ້ວມີຄ່າເນາະ. ຊື້ອັນໃດດີລະ? ຊື້ຫຍັງກໍບໍ່ສຳຄັນດອກ. ສຳຄັນວ່າລູກຊາຍເວົ້າງ່າຍສອນງ່າຍ. ຖ້າຟ້າວແຕ່ແລ່ນເອົາໄປໃຫ້, ມີຫວັງກໍຕ້ອງລົ້ມລະລາຍແທ້ໆລະ. ໄລຍະນີ້ລູກຊາຍຂ້ອຍນະເຮັດໂຕດີຂຶ້ນຫຼາຍໃດ. ເວົ້າໄປແລ້ວກໍຕ້ອງຂອບໃຈອາຈານຄືເຈົ້າຫັ້ນຕິ. ນີ້ເຈົ້າເວົ້າເອງເດ້. ຂ້ອຍນະກໍມີເລື່ອງຈະໃຫ້ຊ່ວຍ. ແມ່ນຫຍັງລະ? ບໍ່ຕ້ອງເປັນຫ່ວງ, ຂ້ອຍນະບໍ່ໃຫ້ຊ່ວຍອົງຊາຍລັດສິນດອກ. ພຽງແຕ່ວ່າຢາກຈະໃຫ້ທູນຮົອງເຕ້ວ່າ ຂ້ອຍຢາກຈະໄຖ່ໂຕກະຕ່າຍນະ. ໄຖ່ໂຕກະຕ່າຍ? ແມ່ນແລ້ວ. ເຖິງຈັ່ງໃດນະ ກະຕ່າຍກໍເປັນໝູ່ກັບຂ້ອຍໃດ. ນາງເດືອດຮ້ອນ, ຂ້ອຍນະສົມຄວນຕ້ອງຊ່ວຍ. ແລະຂ້ອຍຮັບປາກວ່າຈະພານາງນະອອກຈາກວັງ. ຂ້ອຍກໍເລີຍເວົ້າກັບເຈົ້າວ່າ ພໍຈະຊ່ວຍໄດ້ຫຼືບໍ່? ຖ້າຫາກວ່າຊ່ວຍໄດ້ນະ ຂ້ອຍຈະຂໍຂອບໃຈແທນກະຕ່າຍທັນທີເລີຍ. ຕົກລົງຫຼືບໍ່ລະຫະ? ກະຕ່າຍຄືຄົນໃນວັງ. ເລື່ອງຈະໄຖ່ໂຕມັນບໍ່ແມ່ນເລື່ອງງ່າຍໆໃດ, ຮູ້ບໍ່? ເຖິງຢ່າງໃດເຈົ້າກໍເປັນນ້ອງສາວຂອງຮົອງເຕ້ນະ. ຖ້າເຈົ້ານະເອີ່ຍປາກກໍຄົງຈະບໍ່ມີບັນຫາດອກ. ເຈົ້າຄົງບໍ່ຮູ້ຫຍັງດອກ. ວັງກໍມີກົດໃນວັງ, ບໍ່ແມ່ນຈະແກ້ໄຂຕາມລຳພັງໃຈໄດ້ໃດ. ເລື່ອງໄຖ່ໂຕກະຕ່າຍຕ້ອງຫາລືກັນ, ຢ່າຟ້າວໃຈຮ້ອນໄປຕິ. ເອົາເຫຼົ້າມາ. ໂອ້ຍ ເຈົ້າ ເຈົ້າ. ຖ້າເຈົ້າດື່ມອີກນະກໍຕ້ອງເມົາແທ້. ບໍ່ຕ້ອງມາສົນໃຈຂ້ອຍເລີຍ. ທີ່ເຈົ້າເຫັນສ່ຽວເຊົາຫຼົງກັບຍາແມ່ ກໍບໍ່ຄວນຈະດື່ມເຫຼົ້າຫຼາຍແບບນີ້. ເຈົ້າກໍເສຍໃຈກັບສ່ຽວເຊົາຫຼົງຈັ່ງຊັ້ນຫວາ? ເຈົ້າເສຍໃຈຍ້ອນສ່ຽວເຊົາຫຼົງມັນບໍ່ດີເດ້. ຂ້ອຍບໍ່ໄດ້ເສຍໃຈໃຫ້ສ່ຽວເຊົາຫຼົງ. ຂ້ອຍບໍ່ຈຳເປັນຕ້ອງເສຍໃຈໃຫ້ເຂົາ. ຮະ? ເອົາ ເອີຍ ຖິງຟາງ ເຈົ້າ. ທ່ານຫຼຽນ ຍານາງອູ່ເປັນຫຍັງໄປລະ? ນາງໄດ້ດື່ມຫຼາຍເກີນໄປ. ເດ ຢູ່ບ່ອນນີ້ມີຫ້ອງວ່າງຫຼືບໍ່? ມີ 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 ມີ. ເອົາ ເຊີນ ເຊີນ. ສ່ຽວເຊົາຫຼົງ ສ່ຽວເຊົາຫຼົງ ກໍຮູ້ວ່າຂ້ອຍຄິດແນວໃດກັບເຈົ້າ. ເປັນຫຍັງເຈົ້າເຮັດກັບຂ້ອຍແບບນີ້? ໂຈນສະຫວາດ ໂຈນສະຫວາດ ເຈົ້າຮູ້ຫຼືບໍ່ ຂ້ອຍຮັກເຈົ້າຫຼາຍສ່ຳໃດ? ຂ້ອຍຮັກເຈົ້າຫຼາຍສ່ຳໃດ? ເຈົ້າຮູ້ບໍ່? ຍາແມ່ ມື້ກ່ອນນະມີຄົນສົ່ງເຫຼົ້າອະງຸ່ນມາຈາກທິເບດ, ຍາແມ່ຈະລອງດື່ມເລີຍບໍ່ລະຫະ? ເຫຼົ້ານັ້ນຕ້ອງດີແທ້ໆໃດ, ຖ້າເຮັດໃຫ້ທ່ານສຽງບໍ່ພໍໃຈລະກໍ ເຂົາຈະມ້າງປ້າຍທຽນຊື່ຂອງເຈົ້າເດີ້. ໂອ້ຍ ຖ້າບໍ່ພໍໃຈນະກໍມ້າງຮ້ານຂ້ອຍເລີຍ. ນີ້ ຄົນທີ່ດື່ມເຫຼົ້າກັບຫຼຽນຈິງມື້ກີ້ນີ້ ຍານາງອູ່ແມ່ນຫຼືບໍ່ລະຫະ? ແມ່ນແລ້ວ ນາງເມົາຈົນບໍ່ໄດ້ສະຕິ, ຕອນນີ້ນະບໍ່ຮູ້ວ່າເຮັດອີ່ຫຍັງກັບຫຼຽນຈິງຢູ່ໃນຫ້ອງຫັ້ນນະເອີຍ. ຫຼຽນຈິງ ນີ້ເປັນແນວໃດລະຫະ? ນີ້ ເຮີ້ຍ ຄົນຕັນຫາແບບນີ້ກໍເຮັດໄດ້ຫວາ? ໄປເຖາະໄປ. ເຈົ້າຈະເຮັດຫຍັງ? ພານາງໜີແລ້ວບໍ່? ຈະພານາງໄປບໍ່ໄດ້. ຄົນບ້າເອີຍ. ບັກນີ້ ນີ້ ນີ້ ເຮີ້ຍ ບັກອາຫຼາຍຫຼຽນຈິງ ກ້າຂ້າແມ່ນແຕ່ຂ້ອຍຊັ້ນຫວາ? ເມື່ອກີ້ນີ້ເຂົາຈະຂືນໃຈຖິງຟາງ ຕອນນີ້ເຂົາຊິມາຂ້າເຈົ້າອີກເດ້ ເຈົ້າຮູ້ຫຼືບໍ່ລະ? ຢ່າແມ່ ຢ່າໄປຟັງເຂົາ. ຂ້ອຍກັບຖິງຟາງນະຮັກກັນ ຂ້ອຍບໍ່ໄດ້ເຮັດແບບນັ້ນດອກ. ຖ້າບໍລິສຸດໃຈຍ່ອມຮູ້ດີ. ຖ້າຄັ້ງນີ້ເປັນການເຂົ້າໃຈຜິດ ເປັນຫຍັງຕ້ອງໃຈຮ້າຍນຳລະຫຶ? ເອົາແບບນີ້ຕິ. ຕອນນີ້ຍານາງອູເມົາບໍ່ໄດ້ສະຕິ ພັກຢູ່ຮ້ານອາຫານມັນບໍ່ດີ. ຖ້າທ່ານຫຼຽງບໍ່ຂັດຂ້ອງ ຂ້ອຍຈະສົ່ງຍານາງອູໄປກັບຕະກຸນອູ. ຫຼືວ່າທ່ານຫຼຽນບໍ່ເຊື່ອໃຈແມ່ນແຕ່ຂ້ອຍຊັ້ນຫວາ? ວ່າແນວໃດ? ເຊື່ອໃຈຂ້ອຍຫຼືບໍ່ຫຶ? ຍາແມ່ ກໍສຸດແລ້ວແຕ່ເຈົ້າ. ໃນເມື່ອເປັນແບບນີ້ ຂ້ອຍກໍຕ້ອງລົບກວນຍາແມ່ແລ້ວ. ໂຊກດີທີ່ເຈົ້າມາທັນເດ້ ບໍ່ຊັ້ນແລ້ວກໍເປັນເລື່ອງໃຫຍ່ລະ. ນີ້ ຢ່າຟ້າວເວົ້າຫຍັງຫຼາຍຕິ. ຟ້າວໄປຈາກບ່ອນນີ້ກ່ອນ. ເຮີ້ຍ ຫຶ? ນີ້ເປັນແນວໃດ? ຟື້ນແລ້ວຫວາ? ມາລຸກ ຄ່ອຍໆ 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 ຄ່ອຍໆ. ນີ້ເປັນຫຍັງຫຼືບໍ່ລະ? ຮະ? ສຽງເຊົາຫຼົງ ເປັນຫຍັງຂ້ອຍມາຢູ່ບ່ອນນີ້ລະ? ເຮີ້ຍ ຢ່າຖາມເລີຍນາ. ເປັນແນວໃດ? ວິນຫົວຢູ່ຫວາ? ຫຶ? ຂ້ອຍມາຢູ່ບ່ອນນີ້ໄດ້ຈັ່ງໃດກັນ? ອໍ ເມື່ອກີ້ນີ້ເຈົ້າເມົາເຫຼົ້າ ຂ້ອຍກໍໃຊ້ນ້ຳປຸກໃຫ້ເຈົ້າຕື່ນ ຂ້ອຍກໍຈຶ່ງພາເຈົ້າມາບ່ອນນີ້. ເປັນຫຍັງຫຼືບໍ່ລະ? ເກີດຫຍັງຂຶ້ນ? ເຮີ້ຍ ຢ່າຖາມເລີຍນາ. ເຈົ້ານະເມົາຈົນບໍ່ໄຫວແລ້ວຮູ້ບໍ່ຫະ? ວາງທ່າເປັນນັກເລງເຫຼົ້າອີກ ຈົນວ່າເກີດເລື່ອງ ເກືອບພາດທ່າຢູ່ເທິງຕຽງແລ້ວ ຮູ້ຫຼືບໍ່? ເອະ ຄິດຫຍັງດົນແທ້ວະ ຂາຂ້ອຍຈົນມຶນລະ. ໂຊກດີທີ່ຂ້ອຍນະໄປທັນ ບໍ່ຈັ່ງຊັ້ນ ໂອ້ຍ ບໍ່ຢາກຈະຄິດເລີຍວ່າອັນໃດຊິມາລຸມມາລວຍແດ່. ຫຼຽນຈິງ ຫຶ? ເຈົ້າກ້າເຮັດກັບຂ້ອຍແບບນີ້ຫວາ? ຂ້ອຍໄດ້ບອກເປັນຮ້ອຍເທື່ອແລ້ວ ຄົນນີ້ນະບໍ່ແມ່ນຄົນດີ ເຈົ້າກໍບໍ່ຍອມເຊື່ອເອງ. ກໍເປັນຍ້ອນເຈົ້າຫັ້ນແຫຼະ. ແມ່ນຫຍັງ? ກ່ຽວຫຍັງກັບຂ້ອຍ? ຖ້າວ່າເຈົ້າບໍ່ຢູ່ກັບຍາແມ່ ຂ້ອຍກໍຄົງບໍ່ດື່ມເຫຼົ້າຈົນເມົາດອກ. ຄົນອີ່ຫຍັງຄືມາຫາເລື່ອງແທ້ເກາະ? ຍັງໄປເວົ້າໃຫ້ຍາແມ່ອີກຫວາ? ໂຊກດີທີ່ຍາແມ່ຊ່ວຍ ຖ້າບໍ່ຊັ້ນແລ້ວກໍຂ້ອຍກໍຖືກຂ້າຖິ້ມ ສ່ວນເຈົ້ານັ້ນກໍຖືກຂືນໃຈອີກ. ໂອ້ຍ ບໍ່ໄຫວແລ້ວ ໂອ້ຍ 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 ໂອ້ຍ. ຂ້ອຍຜິດເອງ. ໂອ້ຍ ເຈົ້າເຮັດນາງຄົນບໍ່ດີເປັນຄົນຖືກຫວາ? ໂອ້ຍ ນີ້ ຮະ? ອຸ້ຍ ເຮີ້ຍເນາະ ເກັ່ງຫຼາຍ. ນັ້ນແຫຼະ ເກັ່ງແຫຼະ ຟື້ນຕິ ຟື້ນຂຶ້ນແມ້. ນີ້ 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 ຢ່າຕົວະຂ້ອຍໄດ໋ ຕົວະຕິ. ຕາຍແລ້ວ ເຮັດຈັ່ງໃດບາດນີ້? ຜາຍປອດ. ຊິຜາຍປອດຫວາ? ເຮັດຈັ່ງໃດວ່າຜາຍປອດ? ໂອ້ ຊິບໍ່ເໝັນປາກຫວາລະ? ອຸ້ຍ ເອົາວະ ຈັ່ງໃດກໍຈັ່ງໃດວະ. ເອົາ ອູ້ ອຸ້ຍ ຄືເໝັນຢູ່ວະ. ຟື້ນໄປ ຟື້ນໄປ. ອຸ້ຍ ໂອ້ຍ ປຶ ເຮີ້ຍ ຟື້ນແລ້ວ ດີແລ້ວ. ໂອ້ຍ ໂຈ້ ເຈົ້າຈະເຮັດຫຍັງຮະ? ແລ້ວຂ້ອຍເຮັດຫຍັງລະ? ໂຈນຕັນຫາກັບ ບ້າ ສວຍໂອກາດ ເປັນຄົນຫຼືບໍ່ລະຮະ? ເຮີ ໂອ້ຍ ຫາວ່າບໍ່ເຈັບເອິກເພິ່ນບາດນີ້. ເອົາ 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 ໂອ້ຍ ສົມ ເອີຍ ເກັ່ງຫຼາຍ ເຫັນບໍ່ລະ? ເອົ້າ ໄປໃຫ້ພົ້ນເລີຍ. ນີ້ ເອົ້າ ເມື່ອກີ້ນີ້ບອກວ່າໄລ່ໜີ ເຈົ້າຍັງບໍ່ສົນໃຈເລີຍຫວາ? ກໍຂ້ອຍບໍ່ເຄີຍເຫັນໃຜມາຊ່ວຍຄົນແບບນີ້. ເຈົ້າບໍ່ເຄີຍເຫັນຢູ່ແລ້ວ. ຈະໃຫ້ຂ້ອຍອະທິບາຍແບບໃດກັນລະ? ເຄີຍເຫັນອຸນຕາແມນບໍ່? ອຸນຕາແມນ? ຄົງຈະບໍ່ຮູ້ຈັກອຸນຕາແມນລະຕິວ່າເປັນໃຜ. ໄປເຖາະ ມັນຈະມືດລະ ຟ້າວໄປອາບນ້ຳອຸ່ນຕິ. ໄປອາບນ້ຳຊະ ບໍ່ຈັ່ງຊັ້ນລະກໍປອດບວມຂຶ້ນມານະ ຄົງຈະຫຍຸ້ງຂ້ອຍເດ້. ບ້າ ມັນໂລເລແທ້ໆ ລ່ວງເກີນຂົ່ມເຫງຍິງຊາວບ້ານ. ຕອນນີ້ນະ ເຂົານຳມາເອົາເລື່ອງແລ້ວ. ເຈົ້າຈະອະທິບາຍແນວໃດລະ? ນີ້ ທ່ານພໍ່ ລູກພຽງແຕ່ລູບໜ້າເຂົາໜ້ອຍດຽວເທົ່ານັ້ນນາ ບໍ່ໄດ້ມີຫຍັງກັນ. ຜິດແລ້ວຍັງມາຖຽງອີກຫວາ? ຊັ້ນ ລູກຈະໄປຂໍໂທດເຂົາກໍໄດ້ນີ້ນາ. ເຂົາໄດ້ເປັນສາມີກຽດ ຂໍໂທດແລ້ວກໍແລ້ວໄປຊັ້ນຫວາ? ອ້າວ ແລ້ວຈະໃຫ້ລູກເຮັດແນວໃດກັນລະ? ລູກພຽງແຕ່ວ່າລູບໜ້າເຂົາໜ້ອຍດຽວ ຈະໃຫ້ລູກນະກໍແຕ່ງນາງມາເປັນລູກໃພ້ພໍ່ຊັ້ນດອກຫວາ? ຍັງຈະຖຽງອີກ. ພໍ່ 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 ມີຫຍັງກັນຫວາ? ພຽງແຕ່ລູບໜ້າໜ້ອຍດຽວ ຈະຕ້ອງແຕ່ງດອງກັນຫວາ? ມື້ກີ້ນີ້ກໍຂ້ອຍກໍຕ້ອງຜາຍປອດເຈົ້າ ຂ້ອຍກໍຕ້ອງ ເອີຍ ຢ່າເວົ້າອີກ ຈົນຕັນຫາ. ໂອ້ຍ ນີ້ຂ້ອຍຫຍອກຫຼິ້ນຊື່ໆນາ ຢ່າສູ່ອາລົມເສຍຕິ ເຈົ້າກໍໄດ້. ເລື່ອງແບບນີ້ນະ ເອົາມາເວົ້າຫຼິ້ນໄດ້ຫວາ? ເອົາລະ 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 ຂ້ອຍຮູ້ແລ້ວ. ພວກສາວຮັກນວນສະຫງວນຕົວໄວ້ແບບນີ້ຫວາ? ບໍ່ຕ້ອງເປັນຫ່ວງດອກເດີ. ຂ້ອຍສ່ຽວເຊົາຫຼົງນະ ກໍຈະຮັບຜິດຊອບທຸກຢ່າງ ຖ້າວ່າມີຫຍັງເກີດຂຶ້ນກັບເຈົ້ານະ. ທ່ານຊຽງ. ອ້າວ ເອະ ປຽກ ຍານາງ ອ້າວ ຢ່າມາຖາມ ເວົ້າໄປກໍບໍ່ເຂົ້າໃຈດອກເວີຍ. ຍານາງເຈົ້ານະກໍເວົ້າຫຼາຍ ນ້ຳລາຍຟົ້ງໃສ່ຂ້ອຍຈົນປຽກໝົດແລ້ວ ເຫັນບໍ່ນີ້ນະ ຮະ? ໂອ້ ແມ່ນຫວາ? ນີ້ ຖ້າບໍ່ຢາກເປັນຫວັດ ເອົາເກືອໃສ່ນ້ຳອຸ່ນແລ້ວກໍຈຶ່ງອາບ. ໄປເຖາະ. ນີ້ໆ ພວກເຈົ້ານະ ພວກເຈົ້າສອງຄົນອາບນ້ຳປຽກມາແມ່ນບໍ່ລະ ຮະ? ເລື່ອງມັນຍາວ. ພຽງແຕ່ລູບໜ້າໜ້ອຍດຽວກໍຈະຕ້ອງແຕ່ງດອງກັນຈັ່ງຊັ້ນດອກຫວາ? ມື້ກີ້ນີ້ຂ້ອຍຜາຍປອດໃຫ້ກັບເຈົ້ານະ ສົງໄສຈະຕ້ອງ ບໍ່ຕ້ອງເປັນຫ່ວງນາ ຂ້ອຍສ່ຽວເຊົາຫຼົງ ຂ້ອຍຕ້ອງຮັບຜິດຊອບທຸກຢ່າງ. ຂໍໃຫ້ເປັນຄວາມຈິງເຖາະ. ຂ້ອຍຍັງຄິດແປກໃຈວ່າແຂກແຕ່ໃສມາແຕ່ເຊົ້າໆ ທີ່ແທ້ກໍທ່ານຫຼຽງນີ້ເອງ. ເຖົ້າຟາງ. ເຈົ້າ. ລູກສາວຂ້ອຍເດ? ຍານາງບອກວ່າບໍ່ຢາກພົບທ່ານຫຼຽງອີກແລ້ວໃດ໋. ໂອ້ ທ່ານຫຼຽງ. ເຈົ້າ. ໃນເມື່ອລູກຂ້ອຍນະກໍບໍ່ຢາກພົບເຈົ້າລະ ຖ້າດັ່ງນັ້ນນະ ຂ້ອຍມາຂໍໂທດ. ຮະ ຂໍໂທດຫວາ? ຄືມື້ນັ້ນຂ້ອຍລ່ວງເກີນຖິງຟາງ ຂ້ອຍກໍຈຶ່ງຕ້ອງມາຂໍໂທດທ່ານອູນຳນະ. ຮະ ລະຫວ່າງເຈົ້າກັບຖິງຟາງນະ ມັນເກີດຫຍັງຂຶ້ນລະ? ໃນເມື່ອຖິງຟາງນະບໍ່ຢາກຈະເວົ້າເລື່ອງນີ້ ຊັ້ນຂ້ອຍກໍບໍ່ຄວນຈະເວົ້າເລີຍ. ແຕ່ຢາກບອກທ່ານອູວ່າ ຂ້ອຍຈິງໃຈກັບຖິງຟາງ. ດັ່ງນັ້ນມື້ນີ້ ນອກຈາກວ່າຈະມາຂໍໂທດແລ້ວ ຂ້ອຍຈະມາສູ່ຂໍຖິງຟາງນຳ. ຮະ ມາສູ່ຂໍ? ນີ້ຄືມຸກລາຕີ ຖ້າທ່ານອູບໍ່ລັງກຽດ ຄິດວ່າເປັນສິນສອດຂອງຂ້ອຍກໍແລ້ວກັນ. ຟ້າວກ່ອນ ລູກສາວຂ້ອຍນະອາຍຸຍັງນ້ອຍ ຍັງບໍ່ຮອດເວລາແຕ່ງດອງ. ຂ້ອຍນະຊາບຊຶ້ງໃນນ້ຳໃຈຂອງທ່ານຫຼຽງແລ້ວລະ. ຫຼືວ່າທ່ານລັງກຽດຖານະຂອງຂ້ອຍຫວາ? ຖ້າວ່າຂ້ອຍໄດ້ໄປຈາກທ່ານເຈົ້າໝູ່ ທ່ານອູຈະພິຈາລະນາການແຕ່ງດອງຂອງຂ້ອຍຫຼືບໍ່ລະ? ທ່ານເຕັມໃຈຈະໄປຈາກທ່ານເຈົ້າໝູ່ຊັ້ນຫວາ? ເພື່ອລູກສາວຂອງທ່ານ ຂ້ອຍເຕັມໃຈສະຫຼະທຸກຢ່າງ. ແຕ່ທ່ານຫຼຽງເປັນຄົນສະໜິດຂອງທ່ານຊາຍ ແລະ ເປັນຈອມກະບີ່ ອະນາຄົດຍັງອີກໄກ. ຖ້າທ່ານໄປ ເຂົາຄົງເສຍດາຍເນາະ. ຕາມໃຈຂອງຂ້ອຍແລ້ວ ບໍ່ມີສິ່ງໃດສຳຄັນໄປກວ່າຖິງຟາງລູກສາວຂອງທ່ານດອກ. ຮູ້ສຶກທ່ານຫຼຽງຈະຈິງໃຈກັບລູກສາວຂອງຂ້ອຍເນາະ. ເອົາລະ ເລື່ອງນີ້ນະ ຖ້າປຶກສາກັບລູກຂ້ອຍກ່ອນເດີ. ຂອບໃຈທ່ານອູ. ເຊີນທ່ານກັບໄປເຖາະ. ຖ້າຟັງຂ່າວຈາກຂ້ອຍກັນແລ້ວກັນ. ຊັ້ນຂ້ອຍກໍຕ້ອງຂໍຕົວກ່ອນ. ຈະຖ້າຟັງຂ່າວດີຈາກທ່ານອູເດີ. ບໍ່ສົ່ງເດີ. ນາຍທ່ານ ຄິດຈະຍົກຍານາງໃຫ້ກັບທ່ານຫຼຽງອີ່ຫຼີຫວາ? ຫຼຽນຈິງເປັນຄົນມີຝີມື. ຖ້າເຂົາຍອມຊ່ວຍພວກເຮົາຊ່ວຍອົງຊາຍນະ ທຸກຢ່າງມັນກໍຕ້ອງງ່າຍຂຶ້ນກວ່ານີ້ໃດ໋ ແລ້ວກໍບໍ່ມີບັນຫາຫຍັງ. ແຕ່ວ່າມັນນະຂຶ້ນກັບຄວາມສຸກຂອງຍານາງໃດ໋. ແຕ່ຂ້ອຍວ່າໃນໃຈຂອງຍານາງ ເອີຍ ເຂົາວ່າໃຫ້ຂ້ອຍປຶກສາກັບຖິນຟາງກ່ອນ ຈຶ່ງຄ່ອຍຕັດສິນໃຈ. ເຈົ້າ. ເຊົ້ານີ້ທ່ານຊຽງເອົາຫອມລາບມາໃຫ້ໃດ໋. ເຂົາບອກວ່າເອົາໄປຕຳໃຫ້ມັນໝຸ່ນ, ເອົາຜ້າຫໍ່ໃບຫອມລາບເອົາໄວ້. ຖ້າຫາກວ່າເປັນຫວັດກໍເອົາໄປດົມ, ຈະເຮັດໃຫ້ດັງໂລ່ງຂຶ້ນໃດ໋. ຍານາງລອງເບິ່ງຕິ. ເປັນແນວໃດແດ່? ອໍ ໃຊ້ໄດ້ແທ້ໆ. ໂຈນຕັນຫານີ້ກໍບໍ່ທຳມະດາເລີຍເນາະ, ຮູ້ໝົດທຸກເລື່ອງເລີຍ. ກໍທ່ານຊຽງເປັນຫ່ວງຍານາງຫັ້ນເດ. ເອົາໃບຫອມລາບມາໃຫ້ ເອີ້ນວ່າເປັນຫ່ວງຫວາ? ຂ້ອຍບໍ່ສົນໃຈດອກ. ໃຜນໍເຮັດໃຫ້ລູກພໍ່ໃຈຮ້າຍ? ທ່ານພໍ່ ນາຍທ່ານ. ພໍ່ ມີເລື່ອງຫຍັງຈະເວົ້າກັບລູກຫຼືບໍ່? ຈິງຟາງ ພໍ່ຫາກໍຄິດອອກນະ ຕອນນັ້ນນະທີ່ພໍ່ສອນເຈົ້າຂີ່ມ້າ ເຈົ້າຫາກໍອາຍຸໄດ້ 4 ປີ ບໍ່ຄິດເລີຍຕອນນີ້ນະ ເຈົ້າໃຫຍ່ເປັນສາວແລ້ວເດ້. ລູກຍັງຈື່ໄດ້ ຕອນທີ່ລູກຮຽນມ້າເປັນເທື່ອທຳອິດ ລູກຕົກໃຈຮ້ອງໄຫ້ໝົດຄືນເລີຍ. ແຕ່ຕອນນີ້ນະ ລູກເປັນນັກຍອດຂີ່ມ້າໄປແລ້ວ. ຍ້ອນມີພໍ່ສັ່ງສອນດີຫັ້ນຕິ? ກໍເພາະຢ່າງນີ້ຫັ້ນຕິ ພໍ່ຈຶ່ງເປັນຫ່ວງລູກ. ເຈົ້າໃຫຍ່ຢູ່ໃນຄອກມ້າ ວຸ່ນວາຍຢູ່ກັບມ້າໝົດມື້ ບາງເທື່ອນະກໍພະຍົດຄືມ້າເລີຍ. ພໍ່ຢ້ານວ່າຕໍ່ໄປຜົວເຈົ້າຈະຢ້ານເຈົ້າ. ພໍ່ເວົ້າເລື່ອງຫຍັງ? ລູກຍັງບໍ່ຄິດເລື່ອງແຕ່ງດອງເທື່ອ. ເຖິງບໍ່ມີຄົນແຕ່ງນຳ ລູກກໍມີພໍ່ເບິ່ງແຍງຢູ່ແລ້ວ. ໂອ້ຍ ຄົນໂງ່ເອີຍ ມີຈັກມື້ໜຶ່ງນະ ລູກກໍຕ້ອງອອກເຮືອນ. ນີ້ ທິນຟາງ ພໍ່ຂໍຖາມແດ່ ເຈົ້າມີຊາຍຢູ່ໃນດວງໃຈເຈົ້າຫຼືບໍ່ລະ? ຈັ່ງຊັ້ນ ຄົນທີ່ລ່ວງເກີນເຈົ້າລະມື້ວານນີ້ແມ່ນໃຜ? ເຂົາເວົ້າຫຍັງກັບພໍ່ຊັ້ນຫວາ? ໂອ້ຍ ມື້ນີ້ນະ ເຂົາມາຂໍເຂົ້າມາພໍ່ຕັ້ງແຕ່ເຊົ້າໆ ແລ້ວຍັງເອີ່ຍປາກວ່າຈະສູ່ຂໍເຈົ້າອີກເດ້. ເຂົາມາສູ່ຂໍກັບທ່ານພໍ່ຊັ້ນຫວາ? ວ່າແນວໃດລະ? ເຈົ້າມັກເຂົາຫຼືບໍ່? ຄົນຂີ້ດື້ຄືເຂົານະ ລູກບໍ່ແຕ່ງນຳດອກ. ອໍ ໃນເມື່ອເຈົ້າບໍ່ມັກ ພໍ່ກໍຈະປະຕິເສດເຂົາເດີ. ນີ້ຢ່າໄດ້ພໍ່. ເອົ້າ ຖ້າຫາກວ່າພໍ່ຄິດວ່າເຂົາມີຄວາມຈິງໃຈ ລູກຝາກຊີວິດໄວ້ກັບເຂົາໄດ້. ກັບເລື່ອງການແຕ່ງດອງ ສຸດແລ້ວແຕ່ພໍ່ຈະຕັດສິນໃຈ. ເມື່ອກີ້ນີ້ເຈົ້າວ່າເຂົາເປັນຄົນຂີ້ດື້ບໍ່ແມ່ນຫວາ? ເຂົາເປັນແນວໃດພໍ່ກໍຄົງຈະຮູ້ດີ. ພໍ່ກໍຮູ້ສຶກວ່າຖານະຂອງເຂົານະກໍໜ້າສົງໄສຄືກັນເດ້. ຖານະຂອງເຂົາໜ້າສົງໄສຊັ້ນຫວາ? ກໍພໍ່ບອກວ່າເຂົາເປັນຄົນລັດສິນຄືກັນກັບເຮົານີ້ນະ. ຄົນລັດສິນຫວາ? ແລ້ວເຂົາເຮັດວຽກໃຫ້ກັບເຈົ້າມຸ ຫຼືວ່າເຂົາມີຈຸດປະສົງແອບແຝງອີ່ຫຍັງຫວາ? ເຮັດວຽກໃຫ້ເຈົ້າມຸຫວາ? ແລ້ວພໍ່ເວົ້າເຖິງໃຜຢູ່? ແນ່ນອນ ກໍຫຼຽນຈິງຫັ້ນເດ. ພໍ່ໝາຍຄວາມວ່າ ຄົນທີ່ມາຂໍລູກຄືຫຼຽນຈິງແມ່ນບໍ່? ບໍ່ແມ່ນຫຼຽນຈິງຫວາ? ແລ້ວແມ່ນໃຜລະ? ທ່ານພໍ່ຢ່າເວົ້າຫຼິ້ນອີກເດີ ລູກຈະບໍ່ແຕ່ງດອງກັບຄົນຊົ່ວຄືເຂົາ. ເດ ຟັງກ່ອນ ທິນຟອງ. ສຽງເຊົາຫຼົງ ເຈົ້າບໍ່ມີສັດຈະ ໃສບອກວ່າຈະຮັບຜິດຊອບ. ເອົ້າ ແລ້ວເປັນຫຍັງລະ? ແລ້ວເປັນຫຍັງລະ? ຈຸຍ ເອະ ຫຼືວ່າຫອມລາບມີບັນຫາ? ຂ້ອຍໄປຫ້ອງນ້ຳກ່ອນເດີ. ທ່ານອູ. ທ່ານຫຼຽນມາຕົງເວລາແທ້ໆເນາະ. ຕາບໃດທີ່ຍັງບໍ່ໄດ້ຄຳຕອບຈາກທ່ານ ຂ້ອຍກໍຍ່ອມຈະຢູ່ບໍ່ເປັນສຸກດອກ. ເລື່ອງນີ້ຂ້ອຍເວົ້າກັບລູກສາວຂ້ອຍແລ້ວໄດ໋. ແລ້ວລູກສາວທ່ານວ່າຈັ່ງໃດ? ໜ້າເສຍດາຍ ລູກສາວຂ້ອຍຍັງບໍ່ທັນຄິດແຕ່ງດອງໃນຕອນນີ້ເທື່ອໃດ. ຖ້າວ່າຂ້ອຍຕີໂຕອອກຫ່າງຈາກທ່ານຊາຍ, ທ່ານອູກັບຖິງຟາງຈະບໍ່ພໍໃຈຈັ່ງຊັ້ນຫວາ? ບໍ່ແມ່ນ ບໍ່ແມ່ນ. ທ່ານຫຼຽນຮັກສາສັນຍາ ແລະ ເວລາແບບນີ້ຂ້ອຍກໍບໍ່ສົງໄສໃນຄວາມຈິງໃຈຂອງທ່ານແມ່ນແຕ່ໜ້ອຍດຽວເດ້. ແຕ່ໜ້າເສຍດາຍ ນົກນ້ອຍນະຊອກໄມ້ໃຫຍ່ເຮັດຮັງເພື່ອຖິງຟາງ. ເຖິງບຸກນ້ຳລຸຍໄຟ ຂ້ອຍກໍເຕັມໃຈ. ພຽງແຕ່ວ່າທ່ານອູໄດ້ໃຫ້ເວລາກັບຂ້ອຍ, ຂ້ອຍຈະພິສູດຄວາມຈິງໃຈໃຫ້ທ່ານໄດ້ເຫັນ. ນີ້ມັນເພື່ອຫຍັງລະ? ທ່ານອູນະວາງໃຈໄດ້. ລູກຜູ້ຊາຍເຮັດແລ້ວກໍຕ້ອງຮັບ. ຂ້ອຍຈະບໍ່ເຮັດໃຫ້ຕະກຸນອູນະຕ້ອງເດືອດຮ້ອນ. ຈົ່ງຖ້າຟັງຂ່າວດີຈາກຂ້ອຍເຖາະ. ຂ້ອຍລາກ່ອນ. ທ່ານຊາຍໃຫ້ຂ້ອຍມາ ມີເລື່ອງຈະປຶກສາກັບຍາແມ່. ຫຼືວ່າຄືນນີ້ ທ່ານຊາຍຈະໃຫ້ຂ້ອຍຢູ່ເປັນໝູ່ລະ? ຄືນນີ້ທ່ານຊາຍຄາວຽກ ບໍ່ໃຫ້ຍາແມ່ຖ້າ. ສຳລັບແມ່ຍິງທີ່ຖືກກັກຂັງ ບໍ່ມີໂອກາດໄດ້ເຫັນແສງຕາເວັນ, ບາງເທື່ອອອກໄປທາງນອກ ເປັນທີ່ໂປດປານຂອງທ່ານຊາຍ, ມັນກໍບໍ່ແມ່ນເລື່ອງເສຍຫາຍຫຍັງເລີຍ. ເຖິງຈັ່ງໃດຂ້ອຍກໍຄິດວ່າ ໃຫ້ຍາແມ່ໄດ້ອົດທົນອົດກັ້ນ ເປັນເລື່ອງໜ້າເສຍດາຍແທ້ໆ. ຖ້າເລື່ອງນີ້ໄປຮອດຫູທ່ານຊາຍ, ເຂົາຄົງບໍ່ພໍໃຈຢ່າງຫຼາຍ, ແມ່ນຫຼືບໍ່ລະ? ຂ້ອຍເຊື່ອວ່າຍາແມ່ຄົງຈະບໍ່ນຳເອົາຄຳເວົ້ານີ້ໄປບອກກັບທ່ານຊາຍດອກ. ບັງອາດເກີນໄປແລ້ວ, ເຈົ້າບໍ່ຢ້ານຖືກຕັດຫົວຊັ້ນຫວາ? ເພື່ອແມ່ຍິງທີ່ຂ້ອຍຮັກ, ຂ້ອຍເຮັດໄດ້ທຸກຢ່າງ. ອຳມາດຫຼີສົ່ງຄົນມາຊ່ວຍຂ້ອຍຢູ່ຫານຕານ. ຖືກລະ. ເສຍດາຍຄົນຜູ້ນີ້ນະບໍ່ຮູ້ຮ່ອງຮອຍຂອງຍາແມ່ກັບລູກ. ແລະເປັນຫຍັງເຈົ້າຈຶ່ງສ່ຽງມາຊ່ວຍພວກຂ້ອຍລະ? ເພາະຂ້ອຍລະມັກລູກສາວເຂົາ. ເງື່ອນໄຂທີ່ຕົກລົງກັນ ຄືໃຫ້ຂ້ອຍລະກໍສືບຫາຮ່ອງຮອຍຂອງຍາແມ່ກັບລູກ. ຈາກນັ້ນລະຈຶ່ງຍອມຍົກລູກສາວໃຫ້ກັບຂ້ອຍ. ຂ້ອຍບໍ່ຄິດເລີຍ, ຫຼຽນຈິງນະ ຈະເປັນຄົນທີ່ມີຮັກແທ້. ຍາແມ່ຢ່າເວົ້າຫຼິ້ນຕິ. ເພື່ອຄວາມປອດໄພຂອງເຂົາ, ຍາແມ່ກໍຕ້ອງໃຫ້ເຄື່ອງໝາຍຢືນຢັນຖານະຂອງຍາແມ່, ເຂົາກໍຈຶ່ງຍອມເຊື່ອຄຳເວົ້າຂອງຂ້ອຍໄດ້ນະ, ຮູ້ບໍ່? ເຈົ້າເອົາຜ້າຜືນນີ້ໄປໃຫ້ກັບຄົນຜູ້ນັ້ນ, ພໍເຂົາໄດ້ເຫັນລວດລາຍຢູ່ໃນຜ້າຜືນນີ້, ເຂົາກໍຈະຮູ້ຖານະຂອງຂ້ອຍເອງ. ເຈົ້າເອົາໄປໃຫ້ເຂົາເບິ່ງເດີ້. ຮະ ຖືກຕ້ອງແລ້ວ. ລວດລາຍຢູ່ຜ້ານະຄືກັບຢູ່ແຫວນ. ຄິດວ່າຄົນຄົນນັ້ນຄົງຈະເປັນອູຈີແນ່ນອນເລີຍໄດ໋ນີ້ເນາະ. ນັບວ່າຂ້ອຍນະບໍ່ເຮັດໃຫ້ທ່ານຜິດຫວັງ. ເຈົ້າເຮັດໄດ້ດີຫຼາຍ. ໃນເມື່ອພິສູດຖານະຂອງຝ່າຍນັ້ນແລ້ວ, ເຈົ້າພໍຈະບອກຮ່ອງຮອຍຂອງຈູຈີໄດ້ບໍ່ລະ? ຍາແມ່ຈູຈີໄດ້ບອກເອົາໄວ້, ເພາະຫຍັງກໍບໍ່ໄດ້ພິສູດຖານະຄົນທີ່ຈະມາຊ່ວຍ. ນາງວ່າແມ່ນຫຼືບໍ່? ດັ່ງນັ້ນ, ນາງຢາກຈະໃຫ້ທ່ານລະຂຽນຈົດໝາຍດ້ວຍລາຍມືຂອງທ່ານເອງ ໃຫ້ຂ້ອຍໄດ້ເອົາກັບໄປ. ພໍນາງໄດ້ອ່ານຈົດໝາຍແລ້ວ, ນາງກໍຈະບອກວ່າຢູ່ໃສ. ໄດ້. ກໍມີເຫດຜົນ. ຂ້ອຍຈະຂຽນຈົດໝາຍໃຫ້ເຈົ້າເອົາກັບໄປເດີ້. ໃນທີ່ສຸດຫຼັກຖານຂອງອູຢິງຢວນສົມຄົບກັບຂ້າເສິກກໍຢູ່ໃນມືຂອງຂ້ອຍ. ແນ່ນອນ, ຖ້າບໍ່ໄດ້ເຈົ້າອອກໜ້າ, ຈູຈີຄົງບໍ່ເປີດເຜີຍຄວາມລັບສັນຍະລັກອອກມາໄດ້. ແຜນຍິງນົກສອງໂຕ, ມີແຕ່ເຈົ້າເທົ່ານັ້ນທີ່ຄິດອອກໄດ້. ຂ້ອຍເຊື່ອວ່າເຈົ້າຄົງໄດ້ປະໂຫຍດບໍ່ໜ້ອຍແມ່ນບໍ່? ນາງຄົນຊົ່ວຈູຈີ ເພື່ອຈະໄປຈາກຫານຕານ, ເຈົ້າຍອມມອບກາຍໃຫ້ເຈົ້າແລ້ວແມ່ນບໍ່ລະເຮີ? ທ່ານຊາຍຢ່າເຂົ້າໃຈຜິດ. ຂ້ອຍບໍ່ກ້າຄິດແນວບໍ່ດີກັບແມ່ຍິງຂອງທ່ານຢ່າງເດັດຂາດ. ຕໍ່ໃຫ້ບໍ່ກ້າ ແລະໃນໃຈເຈົ້າກໍມີຍານາງໃນຕະກຸນອູຢູ່. ເສຍດາຍ, ໃນຮູບການແບບນີ້ນະ, ເຈົ້າຄົງບໍ່ໄດ້ເປັນເຂີຍຕະກຸນອູແທ້ໆລະ. ພຽງແຕ່ໄດ້ຫຼັກຖານຕະກຸນອູສົມຄົບກັບຂ້າເສິກ, ເລື່ອງອື່ນນະຄິດວ່າທ່ານຊາຍກໍຄົງຈັດການໃຫ້ຂ້ອຍໄດ້. ເຈົ້າບໍ່ຕ້ອງເປັນຫ່ວງ. ພຽງແຕ່ຕັດຮາກຖອນຕົ້ນຕະກຸນອູໄດ້ກໍສຳເລັດແລ້ວ. ຍານາງຕະກຸນອູຫວາ? ສຸດແລ້ວແຕ່ເຈົ້າຈະຈັດການ. ສຸດແລ້ວແຕ່ເຈົ້າຈະເຮັດກັບນາງເອງ. ຂອບໃຈທ່ານຊາຍທີ່ເມດຕາ. ອູຢິງຢວນ, ເສຍດາຍທີ່ຂ້ອຍໄວ້ໃຈເຈົ້າ, ແຕ່ວ່າເຈົ້ານະກັບສົມຄົບກັບຫຼີປູເວີຍຂອງລັດສິນ, ວາງແຜນຊ່ວຍເຫຼືອອົງຊາຍລັດສິນ. ຕອນນີ້ລະຂ້ອຍກໍໄດ້ຫຼັກຖານແລ້ວ, ເຈົ້າຈະແກ້ຕົວແນວໃດກັນລະຫັ້ນນະຫາ? ທູນພະອົງ, ຂ້ານ້ອຍນະຊື່ສັດລະພັກດີ, ເຫດໃດຕ້ອງສົມຄົບກັບລັດສິນ? ເລື່ອງນີ້ຈະຕ້ອງມີການເຂົ້າໃຈຜິດແນ່ນອນ. ເຈົ້າບັງອາດເກີນໄປແລ້ວ ອູຢິງຢວນ. ຈົນປານນີ້ຍັງປະຕິເສດອີກຊັ້ນຫວາ? ຈົດໝາຍທີ່ເຈົ້າຂຽນເຖິງຈູຈິງນະເປັນຫຼັກຖານທີ່ດີ. ຈົດໝາຍທີ່ຂ້ອຍຂຽນຂຶ້ນ ມັນຊ່າງເປັນເລື່ອງແປກແທ້ໆ. ເອະ ພະອົງ ຂໍໃຫ້ຂ້ານ້ອຍນະໄດ້ເບິ່ງຈົດໝາຍນັ້ນໄດ້ບໍ່ລະ? ຄິດວ່າພວກເຂົານະຄົງຈະຢ້ານ ເພາະເອົາຈົດໝາຍໃຫ້ພວກເຂົາແລ້ວ ຢ້ານພວກເຂົານະກໍຈູດຈົດໝາຍຖິ້ມ. ຕໍ່ໃຫ້ກໍບໍ່ກ້າ. ພະອົງກໍເອົາໃຫ້ເຂົາເບິ່ງຕິ ເຂົາຈະໄດ້ຕາຍຕາຫຼັບຈັກເທື່ອ. ອູ່ຢິງຢວນ ຈື່ລາຍມືໂຕເອງບໍ່ໄດ້ຊັ້ນຫວາ? ລາຍມືໃນຈົດໝາຍນີ້ຄ້າຍຄືກັບລາຍມືຂອງຂ້ອຍຢູ່. ໂລເລ ຄວາມຈິງລາຍມືກໍເປັນລາຍມືຂອງທ່ານນັ້ນແຫຼະ ຍັງມີກາປະທັບຂອງຕະກຸນອີກ ຍັງປະຕິເສດອີກຫວາ? ພະອົງເບິ່ງໃຫ້ດີແລ້ວຫຼືຍັງ? ກາປະທັບຢູ່ໃນຈົດໝາຍນີ້ຄືໂຕນິວ ບໍ່ແມ່ນໂຕອູ. ອໍ ເດ້ ແມ່ນຫວາ? ໃສ ຂໍເບິ່ງດູ. ເອີ ເບິ່ງ ເບິ່ງ. ໂອ້ ເຫຼືອເຊື່ອ ນີ້ມີເພີ່ມອີກຂີດໜຶ່ງເດ້ນີ້. ອ້າວ ແລ້ວເປັນຫຍັງເປັນແບບນີ້ລະ? ທະຫານ ເອົາຈົດໝາຍມາເບິ່ງໄວໆ. ທ່ານຊາຍ ເຈົ້າຈະອະທິບາຍແນວໃດກັນລະຫາ? ບອກມາ. ພະອົງ ຄວາມຈິງໄດ້ປະຈັກແລ້ວ. ມີຄົນປອມຈົດໝາຍເພື່ອໃສ່ຮ້າຍຂ້າພະອົງ. ຂໍຖາມທ່ານຊາຍແດ່ ຈົດໝາຍນີ້ທ່ານໄດ້ແຕ່ໃສມາ? ຫຶ? ທ່ານຊາຍ ຮູ້ສຶກວ່າຄົນນີ້ນະ ບໍ່ພຽງແຕ່ຄິດຈະທຳຮ້າຍຂ້ອຍເທົ່ານັ້ນ ຍັງມີທ່ານຊາຍອີກທີ່ເປັນເປົ້າໝາຍໃດ໋. ເສົ້າຫຼົງຄາດເດົາຄືຕາເຫັນ ແຕ່ທຳອິດກໍຮູ້ວ່າຫຼຽນຈິ້ງນະທຳທ່າຍອມຈຳນົນ. ບໍ່ຄິດເລີຍ ຫຼຽນຈິ້ງຈະມີເລ່ຫຼ່ຽມຫຼາຍແບບນີ້. ເຂົານະບອກວ່າເໜືອຟ້າກໍຍັງມີພູ ເໜືອພູກໍຍັງມີເມກ. ເຂົາສະຫຼາດ ຂ້ອຍກໍບໍ່ໄດ້ໂງ່. ນາຍທ່ານກໍຄວນຈະບອກໃດ໋. ຂ້ອຍນະຢ້ານນາຍທ່ານຈະຍົກຍານາງໃຫ້ກັບເຂົາຈະຕາຍຢູ່ແລ້ວ. ຄວາມຈິງນະກໍເປັນແຜນຂອງເສົ້າຫຼົງ. ເຂົາບອກວ່າເອົາເລື່ອງແຕ່ງດອງມາເປັນເຫຍື່ອລໍ້ ກໍສາມາດພິສູດຫຼຽນຈິ້ງໄດ້ແລ້ວນະ. ເອີຍ ຍັງນ້ອຍໄປ. ຍິງນົກເທື່ອດຽວໄດ້ສອງໂຕ. ຕອນນີ້ກໍພິສູດວ່າຈູຈີນະກໍມີລູກຢູ່ໃນຈວນເຈົ້າມຸ. ບອກມາໄດ້ ເປັນຫຍັງເອົາຕົວລູກໄປເປັນເຄື່ອງເດີມພັນລະ? ນີ້ ຄວາມຈິງເລື່ອງນີ້ບໍ່ໄດ້ກ່ຽວກັບເຂົາສອງຄົນໃດ໋ ກ່ຽວກັບຂ້ອຍເອງຕ່າງຫາກນະ ຮູ້ບໍ່? ສຽງເສົ້າຫຼົງ ເຈົ້າເຄີຍຄິດໄດ້ບໍ່? ຖ້າວ່າແຜນຂອງເຈົ້າບໍ່ສຳເລັດ ຂ້ອຍກໍຕ້ອງເປັນເມຍຂອງຫຼຽນຈິ້ງແມ່ນບໍ່? ຂ້ອຍເຄີຍຄິດ ແຕ່ຂ້ອຍຄິດວ່າຄົງຈະບໍ່ລົ້ມເຫຼວຕິ. ຖ້າຫຼຽນຈິ້ງບໍ່ມີແຜນການ ແລ້ວເຂົາເຮັດຕາມສັນຍາ ຈະໄປຊ່ວຍອົງຊາຍອອກມາເດ ແລ້ວຂ້ອຍຈະເຮັດແນວໃດ? ຖ້າເກີດຄິດວ່າຄົງຈະບໍ່ບັງເອີນແບບນັ້ນດອກ. ຖ້າເຂົາເກີດເຮັດແບບນີ້ແທ້ໆແລ້ວ ເຈົ້າເປັນເມຍເຂົາ ມັນກໍຄຸ້ມຄ່າ. ນີ້ ໂອ້ຍ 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 ສາວອັນນີ້ ຄືຜີເຂົ້າ. ທ້າວຈັນຕັນຫາ ຂ້ອຍຕ້ອງເອິກແຕກຕາຍ ເຈົ້າຈຶ່ງພໍໃຈຊັ້ນຫວາ? ບໍ່ຮູ້ວ່າໃນໃຈຂອງເຂົາຄິດແນວໃດ. ອົງຍິງ ມັນໜ້າໂມໂຫແທ້ໆໃດ໋. ອົງຍິງ. ຮ້ອງຂ້ອຍຫວາ? ຟັງເລື່ອງທີ່ຂ້ອຍເວົ້າຫຼືບໍ່? ຂໍໂທດເດີ ເວົ້າໃໝ່ຕິ. ຂ້ອຍເວົ້າອອກໄປເຈົ້າກໍຄົງບໍ່ເຂົ້າໃຈ. ຕອນນີ້ຂ້ອຍຫາກໍຮູ້ວ່າ ຮັກໃຜຈັກຄົນໜຶ່ງມັນທໍລະມານແທ້ໆ. ມັນກໍແມ່ນ ຮັກໃຜຄົນໜຶ່ງຈະຄິດຮອດເຂົາທຸກຄ່ຳທຸກເຊົ້າ. ທໍລະມານແທ້ໆເລີຍ. ເອະ ຂ້ອຍຟັງຜິດໄປຫຼືບໍ່? ເມື່ອກີ້ນີ້ອົງຍິງເວົ້າຫຍັງ? ບໍ່ໄດ້ເວົ້າຫຍັງ. ອໍ ສົມພໍອົງຍິງຈຶ່ງມີຈິດໃຈເລື່ອນລອຍ ບໍ່ຢູ່ກັບເນື້ອກັບໂຕ ທີ່ແທ້ກໍມີຄວາມຮັກ. ເຖິງມີແລ້ວຈະເປັນຫຍັງລະ? ສະເດັດພໍ່ໃຫ້ຂ້ອຍແຕ່ງກັບລັດຮຸ້ຍ. ອີກບໍ່ດົນກໍຕ້ອງເດີນທາງແລ້ວ. ຂ້ອຍຢູ່ໃນວັງບໍ່ເຄີຍມີໂອກາດໄດ້ອອກໄປເບິ່ງໂລກພາຍນອກເລີຍ. ທຸກຢ່າງມີແຕ່ຖືກບັງຄັບ. ນີ້ຄືຊະຕາຂອງຂ້ອຍ. ນາງຊິນຍັງລໍຖ້າຊາຍຂອງເຂົາໄດ້. ແຕ່ຂ້ອຍຕິ? ນາງຊິນເຈົ້າຊາຍຫຍັງກັນ? ອົງຍິງ ຢ່າເວົ້າເປັນຕາອີ່ຕົນແບບນີ້ຕິ ຊີວິດຍັງບໍ່ສິ້ນຫວັງໃດ໋. ຂ້ອຍບໍ່ຄືເຈົ້າ ເຮັດສິ່ງທີ່ຕົວເອງພໍໃຈໄດ້ ແລ້ວເລືອກຄົນທີ່ຕົວເອງຮັກໄດ້ ແລະກໍຍັງປະຕິເສດຄົນທີ່ຕົວເອງບໍ່ຮັກໄດ້. ຂ້ອຍເຮັດໄດ້ ອົງຍິງກໍຕ້ອງເຮັດໄດ້. ມັນຂຶ້ນຢູ່ກັບການໄຂວ່ຂວ້າຂອງເຮົາເອງ. ໃນເມື່ອອົງຍິງມີຊາຍໃນດວງໃຈແລ້ວ ກໍຄວນທູນຮົງເຕ້ ຈະໄດ້ຮູ້ວ່າອົງຍິງນະບໍ່ຢາກໄປລັດຮຸ້ຍ. ທູນສະເດັດພໍ່ບໍ່ມີປະໂຫຍດດອກ. ອົງຍິງບໍ່ເຄີຍລອງ ແລ້ວຈະຮູ້ໄດ້ຈັ່ງໃດລະ? ແຕ່ວ່າ ໃນເມື່ອອົງຍິງບໍ່ກ້າເວົ້າ, ຂ້ອຍຈະເວົ້າໃຫ້ເອງ. ເພື່ອຄວາມສຸກຂອງອົງຍິງ, ຕາຍເປັນຕາຍ, ເຮົາໄປຫາຮົງເຕ້ນຳກັນເລີຍ. ຖິງຟາງ ຢ່າເລີຍ, ຂ້ອຍຢ້ານ. ເຈົ້າຈະຢ້ານຫຍັງລະ? ບໍ່ວ່າແນວໃດ, ຂ້ອຍກໍຕ້ອງກາບທູນພະອົງໃຫ້ໄດ້ເລີຍ. ວາງໃຈເຖາະ, ເລື່ອງໃຫ້ອົງຍິງໄປອະພິເສກສົມລົດ, ຂ້ານ້ອຍໄດ້ຈັດການທຸກຢ່າງໃຫ້ແລ້ວຂ້ານ້ອຍ. ຖ້າທ່ານຊາຍຮັບປາກແບບນີ້ ຂ້ອຍກໍໝົດຫ່ວງ, ເພາະວ່າທ່ານຊາຍເຕືອນສະຕິ, ບໍ່ດັ່ງນັ້ນຂ້ອຍຄົງຈະຍົກອົງຍິງໃຫ້ກັບລັດຫານແລ້ວລະ, ຮູ້ບໍ່ລະຫາ? ໃນເມື່ອອະພິເສກສົມລົດແລ້ວ, ຕ້ອງອະພິເສກກັບລັດທີ່ມີປະໂຫຍດຕໍ່ລັດເຈົ້າ. ໂອ້ຍ ທ່ານຊາຍເຈົ້າໝູ່ນີ້ຫູຕາຄືບັກໜາດເນາະ, ສືບຮູ້ມາວ່າເຫຼົາຈຽງກໍຖືກຊິນຫຼິນຈີນຈັບໄປລະ. ໃຫ້ອົງຍິງອະພິເສກກັບລັດຫຸຍເປັນເລື່ອງທີ່ດີຕໍ່ພວກເຂົາ. ຕອນນັ້ນພະອົງໄດ້ໂຈມຕີລັດທັງຫົກ ກໍຄົງບໍ່ມີບັນຫາ, ມີແຕ່ຮັບໄຊຊະນະ. ຂ້ອຍມີລູກສາວຫຼາຍຄົນ, ຍົກລູກສາວໄປໃຫ້ຄົນໜຶ່ງ, ປ່ຽນກັບລັດທັງລັດ. ເອີຍ ບໍ່ຂາດທຶນ, ບໍ່ຂາດທຶນ. ເອີຍ ຊົ່ວທີ່ສຸດເລີຍ. ບໍ່ຄິດເລີຍວ່າໃນໂລກນີ້ນະ ຈະມີພໍ່ທີ່ໂຫດຮ້າຍແບບນີ້. ເພື່ອຄວາມສຸກຂອງຕົວເອງ, ເພື່ອອຳນາດຂອງຕົວເອງ, ຕ້ອງຂາຍລູກສາວ. ເຮີ້ຍ ອົງຍິງ ບໍ່ເອົາໜ້າ. ໃນເວລາແບບນີ້ນະ ຄວນເຂັ້ມແຂງເອົາໄວ້ໄດ໋. ຕອນທຳອິດຂ້ອຍກໍຄິດຈະຂໍຮ້ອງກັບຮົງເຕ້, ແຕ່ບໍ່ຄິດເລີຍວ່າຮົງເຕ້ນະ ບໍ່ຄິດເຖິງຄວາມເປັນສາຍເລືອດ. ມີຢູ່ວິທີດຽວ, ອົງຍິງຈະຕ້ອງຕໍ່ສູ້ເພື່ອຄວາມສຸກຂອງຕົວເອງ. ຕໍ່ສູ້ເພື່ອຄວາມສຸກ? ຫຼືວ່າອົງຍິງບໍ່ຢາກຢູ່ກັບຊາຍທີ່ຕົວເອງຮັກໄປຕະຫຼອດການ ຈົນຊົ່ວຟ້າດິນສະຫຼາຍລະ? ເປັນໄປໄດ້ຊັ້ນບໍ? ພຽງແຕ່ພະຍາຍາມ, ບໍ່ມີຫຍັງທີ່ຈະເປັນໄປບໍ່ໄດ້ດອກ. ແຕ່ຂ້ອຍຍັງບໍ່ຮູ້ໃຈເຂົາເລີຍ. ບໍ່ເຫັນຈະຍາກເລີຍ. ອົງຍິງບອກກັບຂ້ອຍຕິວ່າຊາຍໃນດວງໃຈຄືໃຜລະ? ຂ້ອຍຈະໄປຖາມເຂົາວ່າເຂົາຄິດແນວໃດກັບອົງຍິງ. ບັງເອີນຂະໜາດ ຍານາງຫຼິນຫວາ? ຂ້ອຍໄດ້ກໍຮູ້ແລ້ວ, ເຈົ້າກໍຄົງຈະມາຂອບໃຈຍາແມ່ເລື່ອງທີ່ເຫຼົາທຽນຊຽງແມ່ນບໍ່? ເລື່ອງໃນຕອນນັ້ນເປັນເລື່ອງເລັກນ້ອຍເອງໃດ໋. ຍານາງອູສະບາຍດີຫຼືບໍ່ລະ? ຫຶ? ຂອບໃຈຫຼາຍໆເດີ້. ເລື່ອງໃນຕອນນັ້ນຂ້ອຍມີປະສົບການ ສູ້ຍາແມ່ບໍ່ໄດ້ດອກ. ນີ້ ເວົ້າໂລເລຫຍັງອີກວະຫັ້ນນະ ຫະ? ແມ່ນແລ້ວ, ຂ້ອຍກໍມັກເວົ້າໂລເລແບບນີ້ແຫຼະ. ໃນເມື່ອບໍ່ຕ້ອນຮັບຂ້ອຍ, ຂ້ອຍໄປກໍໄດ້. ເອະ ເອະ ຟ້າວກ່ອນຕິ. ໂອ້ຍ ເປັນຫຍັງຄືຍ່າງໄວແທ້ລະ? ອາຈານນະລຳອຽງແທ້ໆເດ້, ຢູ່ເປັນໝູ່ແມ່ຂ້ອຍຈົນບໍ່ສົນໃຈຂ້ອຍເລີຍ. ເຈົ້າມາເຮັດຫຍັງ? ຂ້ອຍມາຖ້າພົບເຈົ້າ. ຍັງມີໜ້າມາຫາຂ້ອຍອີກ? ຈະໃຊ້ເລ່ຫຼ່ຽມອຸບາຍຫຍັງອີກລະ? ຟັງຂ້ອຍເວົ້າກ່ອນຕິ. ມີຫຍັງຈະຕ້ອງເວົ້າອີກ? ເຈົ້າເຮັດເລື່ອງຕ່ຳຊາມຊົ່ວຊ້າອັບອາຍຂາຍໜ້າ. ຂ້ອຍເສຍໃຈ. ແລະເປັນຫຍັງຈຶ່ງໄດ້ເຊື່ອເຈົ້າ? ນີ້ ເຈົ້າບໍ່ຮູ້ຊັ້ນຫວາ? ຂ້ອຍໄດ້ເຮັດທຸກຢ່າງເພື່ອເຈົ້າ. ຂ້ອຍຮັກເຈົ້າແທ້ໆເດ້. ຂ້ອຍບໍ່ເຊື່ອ. ຮັກໃຜຄົນໜຶ່ງຕ້ອງໃຊ້ເລ່ຫຼ່ຽມ. ແມ່ນແລ້ວ. ຂ້ອຍໃຊ້ເລ່ຫຼ່ຽມ ເພາະຂ້ອຍຮູ້ ຖ້າວ່າບໍ່ເຮັດແບບນີ້ກໍຕ້ອງເສຍເຈົ້າໄປ. ຂ້ອຍບໍ່ຢາກເສຍເຈົ້າໄປ. ຮະ? ຂ້ອຍຢູ່ໃນວັງ ບໍ່ມີໂອກາດໄດ້ອອກໄປເບິ່ງໂລກພາຍນອກ. ທຸກເລື່ອງຖືກຄົນບັງຄັບ. ຂ້ອຍໄດ້ໃຊ້ເລ່ຫຼ່ຽມ ເພາະຂ້ອຍຮູ້ ຖ້າບໍ່ເຮັດແບບນີ້ ຂ້ອຍກໍຕ້ອງເສຍເຈົ້າໄປ. ຂ້ອຍບໍ່ແມ່ນເຈົ້າ. ເຮັດໃນສິ່ງທີ່ຕົວເອງພໍໃຈ ແລ້ວເລືອກຄົນທີ່ຕົວເອງຮັກ ແລ້ວກໍປະຕິເສດຄົນທີ່ຕົວເອງບໍ່ຕ້ອງການໄດ້. ຍານາງຖິງຟາງມາກໍດີແລ້ວ. ມີເລື່ອງຫຍັງບໍ່? ອົງຍິງປິດປະຕູເກັບໂຕຢູ່ໃນຫ້ອງນອນຕັ້ງແຕ່ເຊົ້າໆ ບໍ່ຍອມເປີດປະຕູ. ຂ້ານ້ອຍນະອົດເປັນຫ່ວງບໍ່ໄດ້ ບໍ່ຮູ້ຈະເຮັດແນວໃດ ບໍ່ຮູ້ວ່າຈະເຮັດແນວໃດແລ້ວ. ອົງຍິງ! ອົງຍິງ ເປັນຫຍັງຄືໂງ່ແນວນີ້ລະ? ຄວາມຕາຍແກ້ບັນຫາບໍ່ໄດ້ດອກ. ຖ້າບໍ່ຕາຍຈະແກ້ບັນຫາໄດ້ບໍ່? ມັນເກີດເລື່ອງຫຍັງຂຶ້ນ? ຖິງຟາງໜ້າຈະຮູ້ດີ. ສະເດັດພໍ່ໃຫ້ຂ້ອຍແຕ່ງດອງກັບລາຊະທາຍາດລັດຮຸ້ຍ. ເຈົ້າຮູ້ບໍ່ວ່າເຂົາເປັນຄົນແນວໃດ? ມື້ເຊົ້ານີ້ຂ້ອຍໄດ້ຍິນທ່ານອ້າຍລົມກັບທ່ານຊາຍເຕີ ໂດຍບັງເອີນ. ທີ່ແທ້ລາຊະທາຍາດລັດຮຸ້ຍເປັນຄົນທີ່ຕັນຫາຫຼາຍ ເຮັດໂຕສຳມະເລເທເມົາ ແລະກໍຍັງ ຖິງຟາງ ຖິງຟາງ ຈະໃຫ້ຂ້ອຍແຕ່ງດອງກັບຄົນແນວນີ້ ຂ້ອຍຕາຍດີກວ່າ. ອົງຍິງ ຢ່າຫ່ວງເລີຍ ຫຼືວ່າລືມໄປແລ້ວວ່າຍັງມີອ້າຍໃຫຍ່ຢູ່? ເຈົ້າພົບກັບອ້າຍທຸຍໃຫຍ່ແລ້ວຫວາ? ຖ້າອົງຍິງບໍ່ຢາກແຕ່ງເປັນລັດຮຸ້ຍ ຖິງຟາງກັບອ້າຍໃຫຍ່ຈະຫາວິທີພາອົງຍິງໜີອອກຈາກວັງເອງເດ້. ໜີອອກຈາກວັງຫວາ? ເປັນຫຍັງ? ນັດຂ້ອຍມາເຈລະຈາຊັ້ນຫວາ? ເຄື່ອງທີ່ຂ້ອຍໃຫ້ເຈົ້າເອົາມາ ເຈົ້າເອົາມາຫຼືບໍ່? ຄິດຈັ່ງໃດຈຶ່ງຢາກໄດ້ຄືນລະ? ຮະ? ຄວາມຈິງເຈົ້າເອົາໃຫ້ຂ້ອຍ ຂ້ອຍກໍເອົາເຄື່ອງຂອງຂ້ອຍຄືນເທົ່ານັ້ນ. ໂອ້ໂຫ ເວົ້າເອົາເປັນເອົາຕາຍຊັ້ນຫວາ? ຖ້າຫາກວ່າເຈົ້ານະມັກນະ ຂ້ອຍກໍຈະໃຫ້ປອກແຂນຢົກ ແຫວນຢົກ ແລ້ວກໍກິບໜີບຜົມຢົກ ຢົກທັງນັ້ນເລີຍນະ ເອົາຫຼືບໍ່ລະ ຮະ? ເຈົ້າມັກເອົາເຄື່ອງໃຫ້ຄົນງ່າຍໆຊັ້ນຫວາ? ເປັນບ້າຊັ້ນຫວາ? ຂ້ອຍນະບໍ່ແມ່ນເສດຖີໃດ໋ ຫຼັບຫູຫຼັບຕາເວົ້າເອົາໄດ້ ຄິດໄລ່ເບິ່ງເງິນແມ. ລີ້ນບໍ່ມີກະດູກ ພວກເຊື່ອຖືບໍ່ໄດ້. ອຸ້ຍ ຄິດວ່າຕ້ອງສົ່ງເກີບຜ້າໃຫ້ເຂົາໄປແລ້ວລະ. ເກີບກະຕ່າຍນີ້ນະ ເປັນຫຍັງມາຢູ່ກັບເຈົ້າ? ຍັງຈື່ກະຕ່າຍໄດ້ຢູ່ຫວາ? ອີກບໍ່ດົນກະຕ່າຍຈະແຕ່ງດອງແລ້ວ ນາງໃຫ້ຂ້ອຍເອົາມາຄືນເຈົ້າ. ອຸ້ຍ ແຕ່ງດອງ? ແຕ່ງດອງກັບໃຜ? ຮົງເຕ້ຮັບສັ່ງໃຫ້ກະຕ່າຍແຕ່ງດອງກັບລຸງຈາງ ຄົນຂ້າໜູຢູ່ໃນວັງ. ນັບຈາກນີ້ໄປກະຕ່າຍຈະຕ້ອງຂ້າໜູກັບຄົນເຖົ້າ. ເຮີ້ຍ ທັງເຖົ້າແລ້ວກໍຂີ້ຮ້າຍນຳອີກ. ບໍ່ແມ່ນຕິ? ເວົ້າແທ້ວະນີ້? ແລ້ວເຈົ້າຈະເຮັດຫຍັງ? ຖ້າຫາກເຈົ້າເປັນຫ່ວງກະຕ່າຍແທ້ໆ ຢ່າລືມທີ່ເຄີຍຮັບປາກກັບກະຕ່າຍໄວ້ຕິ. ຂ້ອຍບໍ່ເຄີຍລືມເລີຍໃດ໋. ດີ ຊັ້ນຂ້ອຍຂໍຖາມແດ່ ເຈົ້າຢາກຈະຊ່ວຍກະຕ່າຍອອກຈາກວັງຫຼືບໍ່? ຢາກ. ຢູ່ບ່ອນນັ້ນລະ. ຢູ່ບ່ອນຫັ້ນລະ. ມີທະຫານຍາມເດ້. ຢູ່ບ່ອນຫັ້ນລະນະ. ນີ້ ມື້ນີ້ຍານາງອູຕ້ອງລຳບາກເດ້ ເອົາຂີ້ມ້າໄປຖິ້ມຊັ້ນຫວາ? ເຮັດແນວໃດໄດ້ລະ? ຄົນທີ່ມີໜ້າທີ່ຮັບຜິດຊອບຖິ້ມຂີ້ມ້າກັບໄປແຕ່ງດອງຢູ່ບ້ານ. ມື້ນີ້ນະ ຂ້ອຍກໍເລີຍໄດ້ມາເຮັດແທນ. ເໝັນເລີຍ. ເອະ ສາວກະຕ່າຍຢູ່ໃສ? ໃຈຮ້ອນເຮັດຫຍັງລະ? ເຮົາມາຖິ້ມຂີ້ມ້າຢູ່ໃນວັງກໍຕ້ອງເຮັດໃຫ້ມັນແນບນຽນຕິ. ຖອກຖິ້ມກ່ອນ. ມີຫຍັງກັນ? ຖັງບັກໃຫຍ່ໆ ໃສ່ກະຕ່າຍເຂົ້າໄປ 10 ຄົນກໍຍັງໄດ້ເລີຍນະ. ໃຫ້ເຮັດກໍເຮັດໄປຕິ. ຂີ້ມ້າມັນຫຼາຍຊັ້ນດອກຫວາ? ຮະ? ໂອ້ ບໍ່ມາຈັກມື້ເອງ ຂີ້ມ້ານະມີຕັ້ງບັກຫຼາຍໆເລີຍ. ຄິດວ່າອີກຈັກສອງສາມຖ້ຽວຈຶ່ງຈະເທຖິ້ມໝົດ. ລົບກວນແລ້ວເດີອ້າຍ. ເບິ່ງ ກວາດຕາມລະບຽບ. ເບິ່ງດູ. ໂອ້ຍ ເໝັນ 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 ເໝັນ. ປິດ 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 ປິດ. ກະຕ່າຍນ້ອຍ ເຈົ້າຢູ່ແນວນີ້ ເຈົ້າບໍ່ໄດ້ອອກກຳລັງກາຍເລີຍ ເຈົ້າກໍຕຸ້ຍຂຶ້ນທຸກມື້. ຂ້ອຍຈະພາເຈົ້າໄປຍ່າງຫຼິ້ນເດີ. ອຸ້ຍ ຮະ ກະຕ່າຍ າຍໜີໄປແລ້ວ ຈັບມັນມາຕິ. ໂດຍ ຂ້ານ້ອຍ. ກະຕ່າຍ. ອ້າຍໃຫຍ່. ຍັງຮ້ອງອ້າຍໃຫຍ່ອີກ. ຂ້ອຍຈະແນະນຳໃຫ້ເດີ. ຄົນນີ້ຊື່ສຽງເຊົາຫຼົງ. ນີ້ແມ່ນນາງສຽວຊຽນ. ອ້າຍເຊົາຫຼົງ. ອໍ ທີ່ແທ້ເຈົ້າຊື່ສຽວຊຽນຫວາ? ມ່ວນດີເນາະ. ເອີ ນີ້ ໄປໄດ້ຫຼືຍັງລະ? ຕອນນີ້ຍັງບໍ່ຮອດເວລາ. ເຮົາຕ້ອງຖອກຂີ້ມ້າຖິ້ມກ່ອນ. ແມ່ນຫຍັງກັນ? ກວດ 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 ຢຸດກ່ອນ. ລົບກວນອ້າຍທະຫານອີກແລ້ວ. ເບິ່ງ ຢ້ານເໝັນອີກ ບໍ່ເບິ່ງ. ໄປໄດ້ລະ ໄປ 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 ເຊີນ. ອ້າຍສຽງ. ບໍ່ເຫັນອ້າຍສຽງບຶດດຽວ ປານບໍ່ເຫັນ 10 ປີເລີຍເນາະ. ແລະນີ້ເຖິງເວລາຫຼືຍັງລະ? ຖ້າຂ້ອຍເດົາບໍ່ຜິດ ຄົງຈະຮອດເວລາແລ້ວ. ແຕ່ຕ້ອງລຳບາກຍານາງສຽວຊຽນແດ່ເດີ. ຂໍພຽງໃຫ້ອ້າຍສຽງຢູ່ໃກ້ຂ້ອຍ ລຳບາກສ່ຳໃດຂ້ອຍກໍບໍ່ຢ້ານ. ລົບກວນອ້າຍອີກແລ້ວເດີ. ໂອ້ຍ ກວນຕັ້ງຫຼາຍເທື່ອແລ້ວ ມີວ່າພວກຂ້ອຍຈະບໍ່ເຊື່ອໃຈຍານາງນະ. ເອົາລະ ໄປໄດ້ລະ ໄປ. ກວດອີກກໍເໝັນອີກລະ ຂີ້ມ້າ. ໂອ້ ຮະ?